ເອົາ ສະບາຍດີທຸກຄົນ ອານິຕາເດີ. ມື້ນີ້ອານິຕາກໍໄດ້ມາຢູ່ທີ່ບູດຂອງ Samsung Galaxy Experience Space ຢູ່ທີ່ຫ້າງພາກຊັນ. ນັ້ນກໍຄືງານເປີດໂຕຂອງ Samsung Galaxy Z Fold 6 ແລະ Z Flip 6 ນັ້ນເອງ. ດຽວອານິຕາຈະພາທຸກຄົນເຂົ້າໄປເບິ່ງໃນງານວ່າບັນຍາກາດໃນງານຂອງເພິ່ນມີຫຍັງແດ່. ໄປເບິ່ງນຳກັນ. Galaxy Z Fold 6 ແລະ Z Flip 6 ນີ້ ເປັນຕົວຊ່ວຍອີກສູດໜຶ່ງທີ່ໃຫ້ທຸກທ່ານຫາຍຫ່ວງເລື່ອງຂອງການສື່ສານຂອງພາສາໃນການຈະລົບ. ນີ້ເລີຍທຸກຄົນ ຄືບັນຍາກາດລວມໆຂອງໃນບູດເນາະ. ກໍຈະມີເປັນດິສເພລທີ່ເພິ່ນວາງໂຊໂທລະສັບເນາະ, ບໍ່ວ່າຈະເປັນລຸ້ນ Samsung Galaxy Z Fold 6 ແລ້ວກະ Z Flip 6 ກໍສາມາດມາຈັບເບິ່ງກັນໄດ້ເລີຍ ເພາະມີຄົບສີເລີຍ ທຸກສີເນາະ. ແລະອີກຝັ່ງໜຶ່ງກໍຈະເປັນຝັ່ງຂອງກິດຈະກຳ ກໍຄືເຮົາສາມາດຫຼິ້ນກິດຈະກຳຮ່ວມກັບເພິ່ນໄດ້ເນາະ ແລ້ວກະຮັບຄູປອງໄປແລກຂອງລາງວັນໄດ້ທີ່ບູດຂອງເພິ່ນເນາະ. ນີ້ກໍເປັນສະພາບລວມໆຂອງບູດຂອງ Samsung Galaxy Experience Space ແລະອານິຕາຢາກຂໍຝາກ Samsung Galaxy Z Fold 6 ກັບ Z Flip 6 ແດ່ເດີ ເພາະວ່ານີ້ເພິ່ນໄດ້ຮອງຮັບລະບົບ AI ແລ້ວ ຄືມີຫຼາຍຟັງຊັນແຮງ ລ້ຳສຸດໆ. ດຽວທຸກຄົນຕ້ອງໄດ້ມາລອງດ້ວຍຕົວເອງ. ງານຈັດຂຶ້ນໃນວັນທີ 12 ຈົນເຖິງວັນທີ 28 ເດືອນ 7 ນີ້ເດີທຸກຄົນ ຢູ່ທີ່ຫ້າງສັບພະສິນຄ້າພາກຊັນ. ແລະທຸກຄົນຢ່າລືມມາແວ່ເບິ່ງກັນໄດ້ເດີ ເພາະວ່າມີໂທລະສັບຫຼາຍລຸ້ນເລີຍ ຫຼືວ່າໂມງ ຫຼືຫູຟັງເນາະ ໃຫ້ທຸກຄົນໄດ້ຈັບຕ້ອງກັນເບິ່ງ ຫຼືວ່າຖ້າເຮົາຖືກໃຈຕົວໃດ ເຮົາກໍສາມາດຈັບຈອງກັນໄວ້ໄດ້ເລີຍ. ດຽວມື້ນີ້ອານິຕາໄປລະເດີ.